ໄປຕັກນ້ຳບໍ່ລະ? ໄປຕັກນ້ຳບໍ່? ສອງຄົນເນາະ ໄມ້ໝົດ ຊ່າງໄຟໝົດລຳພີ່ນ້ອງ. ໂອ້ ມາຕະຫຼອດ. ຜູ້ສາວງາມບ້ານປ້າຍເລີຍພີ່ນ້ອງມື້ນີ້. ກຳລັງເຮັດເລີຍຢູ່ນີ້. ເຮັດຜູ້ສາວອາບນ້ຳ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຍັງຢູ່ທີ່ໝູ່ບ້ານສົບເຊ ເມືອງອັດສະພອນ ແຂວງສະຫວັນນະເຂດ ເປັນໝູ່ບ້ານລຶກລັບ ຫ່າງໄກສອກຫຼີກ ຕິດກັບທາງເລກ 10 ເດ້. ໝູ່ບ້ານນີ້ເປັນທາງແດງທຳມະດາພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍເນາະ ນຳເອົາພາບບັນຍາກາດ ແລະກະວິຖີຊາວບ້ານຍາມແລງໆ. ຝົນກໍຊິຕົກແລ້ວພີ່ນ້ອງເອີຍ ຜູ້ຄຶ້ມມາເລີຍ. ຄ່ຳກໍຄ່ຳມື້ນີ້. ດຽວຕິດຕາມຮັບຊົມໄປນຳກັນເນາະ. ໝູ່ບ້ານທີ່ຂາວໆສາວງາມໃນຊົນນະບົດພີ່ນ້ອງເອີຍ. ເຂົາເຈົ້າມາແຕ່ໄຮ່ແຕ່ນາພີ່ນ້ອງ. ໂອ້ ບໍ່ຈັກໝາເນາະ ໝາກໍໄປນຳຄືກັນ ບໍ່ໄດ້ແລ່ນ. ເຕົ້າມາກິນບໍ່? ບໍ່ໄດ້. ໂອ້ ໂອ້ຍ ໄດ້ໄປຊັ້ນນະ. ບໍ່ໄດ້ໄປຊັ້ນ. ຮະ? ນົບເອົາເດີ. ເອົາໄປໃຫ້ເອື້ອຍນຳເດີ ເອື້ອຍບໍ່ຫຼືນ້ອງພຸ້ນນະ. ພຸ້ນກ່ອນເດີ. ຂອບໃຈເດີ ແມ່ນລະ. ໄປ ສອງໄອ້ນ້ອງ ມາແຕ່ໄຮ່ແຕ່ນາ ໃຫ້ກຳລັງໃຈເຂົາເຈົ້ານະ ມາແຕ່ໄຮ່ແຕ່ນາ ໄມ້ເມີຍພີ່ນ້ອງເອີຍ. ຜູ້ບໍ່ຈັກຮຸບຄອບຮຸບຄົວ ໄຄແດ່ຜົວລາວຊ່ອຍດຽວອັນນີ້ນະພີ່ນ້ອງເອີຍ. ໝູ່ບ້ານບາງບ່ອນນີ້ຈະເຫັນແຕ່ຜູ້ຍິງຢ່າງດຽວເລີຍນະ. ຜົວນີ້ຈະຖືແຕ່ໂຕມາໂປ່ງເປ່ງໂປ່ງເປ່ງ ເຂົາເອີ້ນວ່າຍ່າງມາແຕ່ຫຳແຖວນັ້ນນະ. ນີ້ພີ່ນ້ອງ ນ້ຳກິນເຂົາເຈົ້າເນາະ ຍັງໃຊ້ແບບດັ້ງເດີມເດ້ນີ້ພີ່ນ້ອງເອີຍ. ເຮົາຈະເຮັດເສົາອອກມາແບບນີ້ນະ ເສົາອອກມາແບບນີ້ ແລ້ວກະນ້ຳອຸ ນ້ຳເຢັນນະ ເຂົາເອີ້ນວ່າເນາະ. ເຮືອນທີ່ບໍ່ມີຕູ້ເຢັນ ເຂົາເຈົ້າຍັງນຳໃຊ້ຢູ່ແບບນີ້ພີ່ນ້ອງເອີຍ. ມີໃຫ້ເຫັນໃຫ້ເບິ່ງໃຫ້ຊົມໃນໝູ່ບ້ານນີ້ເດ້ ເນາະ ຊົນນະບົດທີ່ຫ່າງໄກແບບນີ້ແຫຼະພີ່ນ້ອງເອີຍ. ມັນຍັງມີໃຫ້ເບິ່ງໃຫ້ຊົມໃຫ້ເຫັນໄດ້ພີ່ນ້ອງ. ໄປຕັກນ້ຳບໍ່ລະ? ໄປຕັກນ້ຳບໍ່? ສອງຄົນເນາະ ໄມ້ຂ່ານແຂງອີ່ຫຼີເນາະ. ໄມ້ຂ່ານ ເຮັດໃໝ່ໆ. ດຽວໄປຊົມບັນຍາກາດນຳກັນຍາມແລງໆ ພີ່ນ້ອງເອີຍເນາະ. ເກັ່ງອີ່ຫຼີເນາະ ນຳມາແຕ່ຜູ້ແຕ່ບ້ານນະພີ່ນ້ອງ. ໂອ້ ແພ້ຢູ່ບໍ່? ໄມ້ໝົດ ຊ່າງໄຟໝົດລຳພີ່ນ້ອງ. ໂອ້ ຕັກຕະຫຼອດ. ຍັງເຂົ້າໂຮງຮຽນຢູ່ບໍ່ລະ? ໂດຍ. ຫ້ອງເລີນີ້? ຫ້ອງ ປ.5. ຫ້ອງ ປ.5 ຊື່ແນວເລີລະ? ຊື່ແກ້ວຕາ. ແກ້ວຕາ. ແກ້ວຕາ. ວ່າຜູ້ໄທຈະຈ້ອຍເປັນອັນນັ້ນບໍ່? ວ່າຜູ້ໄທຈະຈ້ອຍເປັນປົນຜູ້ໄທແລ້ວຊັ້ນບໍ່? ແມ່ເຮົາຢູ່ບ້ານກຸງໄຊ. ບ້ານກຸງໄຊ. ພໍ່ແມ່ ພໍ່ນະຢູ່ພີ້. ໂດຍ. ລູກຊອດ. ລູກຊອດ. ໂອ້ ເປັນລູກຊອດຜູ້ໄທ ຊອດຜູ້ໄທ. ຜູ້ໄທບໍ່ຮູ້. ນ້ອງແກ້ວຕາ. ຜູ້ນີ້ເດ້ ນ້ອງຫຍັງນີ້? ພິມໃຈ. ພິມໃຈ. ສອງໄອ້ນ້ອງບໍ່? ບໍ່ ບໍ່ແມ່ນ. ບໍ່ແມ່ນ. ອໍ ລູກນ້າສາວ. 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 ນ້ອຍໆໜຶ່ງພີ່ນ້ອງ. ອາຍຸຈັກປີແລ້ວກະວ່ານີ້? ຈັກປີລະ? ປະມານ 10 11 ເນາະ 10 ປີ. ຮອດບໍ່? ຮອດບໍ່? 10 12 ປີ. 12. 12. ເປັນເອື້ອຍເທົ່າກັນ. ຫຼ້າເດ້ຊະ 10 ປີ. ເວົ້າຜູ້ໄທຈ່ອຍພີ່ນ້ອງ. ເວົ້າຜູ້ໄທຈ່ອຍນີ້ ຊອດ ສອງສາວນ້ອຍ. ໂດຍ. ຜູ້ເບິ່ງກວ່າພີ່ນ້ອງ ຄວາມໃສເຫື່ອແຮງ. ແມ່ເປັນຜູ້ໄທນີ້ກະ ເພື່ອຊິໄດ້ມາຕັກຄູ່ມືເດ້. ໄດ້ຜົວນີ້. ລູກຊອດໝົດສອງເລີຍ. ແຕ່ວ່າປະແລ້ວ. ປະແລ້ວ. ເຕັມຄຸ ເຂດນີ້ສ່ວນຫຼາຍເຂົາເຈົ້າຈະໃຊ້ຄຸເດີພີ່ນ້ອງ ກົກອັນເດ້ນີ້ ປົກນີ້ ອັນນັ້ນນີ້. ໂອ້ໂຫ ກະເຍາະເພເລີຍນະພີ່ນ້ອງນະ. ໂອ້ ຊຸມຫຼານນີ້ມາຕັກຄູ່ມືພີ່ນ້ອງ ເປັນຕາອີ່ຕົນເຂົາເຈົ້ານະ. ມາເຫັນແລ້ວ ນີ້ແຫຼະຄວາມຂະຫຍັນຂອງສາວນ້ອຍຊົນນະບົດ ດຸໝັ່ນຂະຫຍັນພຽນ ສູ້ຊົນມົນທຸກ. ໂອ້ ມາຕັກຄູ່ມື້ເລີຍເນາະ. ໂດຍ. ມັນໝົດຍາມເລີກໍມາຍາມນັ້ນເລີຍເນາະ. ໄກເຕີບບໍ່ເຮືອນນະ? ໄກ. ໄກເດ້ພີ່ນ້ອງເອີຍ. ນີ້ແຫຼະ ຕັກນ້ຳທຸກຄົນ ພໍ່ແມ່ ຄິດເຫັນຕອນບັນຍາກາດຍາມ ຄິດເຫັນແຕ່ຄາວເຮົາຍັງນ້ອຍ ອະດີດກະແນວນີ້ແຫຼະພີ່ນ້ອງເອີຍ. ມາເຫັນເນາະ ສອງສາວຕັກນ້ຳຢູ່ທີ່ບ້ານສົບເຊເດີພີ່ນ້ອງເດີ ເມືອງອັດສະພອນ ແຂວງສະຫວັນນະເຂດ. ນຳໄປເຫັນບັນຍາກາດເກົ່າໆເນາະ ໃນຊົນນະບົດ ຖືວ່າຫາເບິ່ງຫາຊົມໄດ້ຍາກ ຈົນກ້ອງນີ້ໄມ້ຈັກໄຜ່ໝົດລຳ. ຫາກະມາແຕ່ນາ. ມາແຕ່ນາ. ອັນນີ້ຫາກະມາແຕ່ນາບໍ່ລະ? ໂດຍ. ບໍ່ແລ້ວລະ ໄດ້ມາອາບອີກບໍ່ນີ້ ຕັກມື້ກິນແລ້ວນະ? ອາບຢູ່ນາແລ້ວ. ອາບຢູ່ນາແລ້ວ ມື້ນີ້ອາບນ້ຳມາແລ້ວ. ໂອ້ ຈັກພໍ່ຜົມຍັງເຮັດເວິນໆຢູ່ເນາະ. ເພາະຜົມຍັງອັນນັ້ນແຫຼະ ຜູ້ນີ້ກໍລະຜົມເລີຍນີ້. ພີ່ນ້ອງເອີຍເນາະ. ໂຕ ທຸກຄົນເອີຍ ເບິ່ງເຂົາເຈົ້າຕັກນ້ຳເນາະ. ນີ້ລະບັນຍາກາດເກົ່າໆ ທີ່ເຮົາ ຜູ້ໃຫຍ່ເດ້ລະ ແພ້ ຈັກໜ້ອຍຈັ່ງຫ້າມເບິ່ງເດີ ຈັກໜ້ອຍຈັ່ງຫ້າມເບິ່ງ ອ້າຍມີລາງວັນ. ລາງວັນກ່ອນ ມາຢືນຢູ່ແຫ່ງດຽວນີ້ ຢູ່ແຫ່ງດຽວນີ້. ບໍ່ມີຫຍັງຫຼາຍເນາະ. ໄດ້ແຕ່ຂະໜົມເຮີ້ນະ ມື້ນີ້ກໍໄດ້ ນ້ອງສາວ. ຂອບໃຈເດີ ຂອບໃຈ. ໃຫ້ກຳລັງໃຈເດີ ສູ້ໆ. ໃຫ້ວົງກໍໃຫ້ໄດ້ແຕ່ກຳລັງໃຈເນາະ. ຄືວ່າແຫຼະພີ່ນ້ອງເອີຍ ສາວນ້ອຍຜູ້ໜ້າຮັກສອງຄົນ ເຂົາເຈົ້ານີ້ຈະໄດ້ມາຕັກນ້ຳເດ້ ຕັກນ້ຳ ວິຖີຊີວິດຊາວລາວ ຊາວຊົນນະບົດ ແຕ່ປະສົມພາສາ ສາວຜູ້ໄທພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮົາກໍກັບທີມງານມາເນາະ ແລ້ວມາເຫັນບັນຍາກາດເກົ່າໆ ແຕ່ກີ້. ໂຕເນາະ ແພ້ເສີຍເນາະ. ໂອ້ ເຮັດ ຄູ່ບັກໃຫຍ່ນະ ໂຕ ເລິກພີ່ນ້ອງເອີຍ ພຸ້ນ ແມ່ນຄືໆ ໄດ໋ ເພາະມັນ ບັກໄກໆ ພີ່ນ້ອງ ຍ່າງ ລັບ 500 ແມັດໄດ໋. ປະມານນັ້ນແຫຼະ ປະມານພຸ້ນ ແຫຼະ. ນີ້ແຫຼະຄືບັນຍາກາດໃນຊົນນະບົດທີ່ເຮົາຫາເບິ່ງຫາຊົມໄດ້ຍາກແລ້ວປັດຈຸບັນນີ້ ແຕ່ວ່າຍັງມີໃຫ້ເຫັນຢູ່ພີ່ນ້ອງ ປັດຈຸບັນນີ້ແທ້ໆ ນີ້ເນາະ. ຄິດຮອດອະດີດເກົ່າໆ ເນາະ ໃນໝູ່ບ້ານຊົນນະບົດ ບ້ານເຮົາກໍເຄີຍເປັນ ເຄີຍມີແບບນີ້ພີ່ນ້ອງ ດຽວນີ້ຍາກແລ້ວ. ໂອ້ ບັດຊວນ ສະບາຍດີ. ສະບາຍດີ. ໂອ້ ມາຕັກນ້ຳ ໂອ້ ຜູ້ນີ້ຈະໄຄແລ້ວບໍ່ນີ້ ເຊີ ດຶງບັດດຽວກໍຂຶ້ນແລ້ວນີ້ ກ້າເປັນມັດຢູ່ ກ້າເປັນມັດເລີຍເນາະນີ້ເນາະ. ໂອ້ ໂອ້ ໄມ້ຊ່າງໄພນະ ເຂົາເຮັດອັນໄມ້ຄານເນາະ. ພີ່ນ້ອງເອີຍ ຕັກຄູ່ມື້ບໍ່? ຄູ່ມື້ ຄູ່ຄືນ. ຕອນເຊົ້າກໍ ບາງເທື່ອກໍເມຍບໍ່? ເປັນດຽວເນາະ ບາງເທື່ອກໍຜົວເນາະ ໄຄແຫຼະນີ້ ຊອຍດຽວນີ້ແຫຼະ ຮັກແພງແບ່ງປັນ ສູ້ຊີວິດນຳກັນ. ໄປ ຂອບໃຈຫຼາຍໆ. ໂອ້ ລາວພີ່ນ້ອງ ມາແຕ່ໄຮ່ແຕ່ນາ ມາແຕ່ໄຮ່ແຕ່ນາ ແລ້ວກໍມາຕັກນ້ຳນີ້ ບາງເທື່ອກໍມື້ເຊົ້າ ເຂົາເຈົ້າຈະມາເອົາແຕ່ເຊົ້ານະ ແລ້ວກໍມີວິວທຳມະຊາດໃຫ້ເບິ່ງໃຫ້ຊົມນີ້ ພູຊ້າງແຮ່ພີ່ນ້ອງ. ໃນປ່າໃນດົງເດ້ນີ້ໄດ໋ ອັນນີ້ເປັນເດີ່ນ ຄືໜ້າຫ້າງນີ້ພີ່ນ້ອງເອີຍ. ນະ ຄັນໜ້າກໍຄືວ່າໝຸນໜີໝົດເລີຍ ໜ້າຈະມີລະອຽດ. ຍາມຄ່ຳໆ ໄປນີ້ ເຂົາເຈົ້າກໍຍ່າງມາແຕ່ໄຮ່ແຕ່ນາພີ່ນ້ອງເອີຍເນາະ ກໍຊົມວິວທຳມະຊາດງາມໆ ພຸ້ນ ເຂົາເຈົ້າມາແຕ່ໄຮ່ແຕ່ນາ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໄດ້ເພີ່ມມາກິນແລງເດີໝໍ້ນີ້ນະ ຮະ ຖືເລີຍຕິໝໍ້ນະ ລູໂຮບໍ່? ໂອ້ ມາແຕ່ນາບໍ່? ມາແຕ່ນາແຫຼະ. ໂອ້ ໄດ້ໝໍ້ພ້ອມນີ້ ນີ້ເຂົ້າຫຸງ ເຂົ້າຫຸງ ເຂົ້າຫຸງ ເຂົ້າໜຽວເຮົານີ້ເນາະ ນີ້ເນາະ ເຂົ້າຈ້າວບໍ່? ໂອ້ ນີ້ ອັນນີ້ນີ້ ລັກສະນະຊົນນະບົດເຂດນີ້ນີ້ ຜູ້ເປັນແມ່ຍິງ ຫຼືວ່າເປັນເມຍນີ້ ຈະເອົາລູກ ຜູ້ເປັນຜົວຈະຖືເຄື່ອງຂອງພີ່ນ້ອງ ຖືຊອຍ ຖືຊອຍດຽວນີ້ ໂອ້ ຍົກໂປ້ໃຫ້ເລີຍພີ່ນ້ອງເອີຍ. ຊົມເຊີຍໄດ໋ ຊົນນະບົດເຂດນີ້ ຖືວ່າອັນນີ້ຄືຮັກແພງແບ່ງປັນດຽວແທ້ໆ ພີ່ນ້ອງ. ຍາມແລງໆ ເຂົາເຈົ້າໂງ່ມາເຂົ້າແລງເດ້ພີ່ນ້ອງນີ້ ສັດລ້ຽງ ບໍ່ໄດ້ຜຸເລີຍນີ້ ເອົາເຂົ້າໄປນີ້ ມັນຈະຢູ່ທຳມະຊາດມັນ. ໂອ້ ມີແຕ່ໂຕຢູ່ພີ້ໆ ແຖວນີ້ນີ້ ຫຍ້າມັນດົກ ຫຍ້າມັນອຸດົມສົມບູນ. ເບິ່ງ ສັງເກດເບິ່ງຕົ້ນໄມ້ ບໍ່ວ່າຊິນັ້ນລະດູແລ້ງລະດູຝົນ ມັນຈະງາມຂຽວຊະອຸ່ມຢູ່ພີ່ນ້ອງເອີຍເນາະ. ຜູ້ສາວເອັດພີເລີນີ້ ພີ່ນ້ອງກຳລັງເສີມສວຍ. ສະບາຍດີຜູ້ສາວ. ສະບາຍດີ. ມາແຕ່ທຳງານຢູ່ໄທບໍ່ນີ້ ຄືງາມແທ້? ຮະ? ບໍ່ ຮະ? ບໍ່ໄດ້ໄປໄດ໋. ມີໄດ້ໄປ ມີເຄີຍໄປ. ຍັງຮຽນຢູ່ບໍ່? ໂດຍ. ຍັງຮຽນຢູ່ ຮຽນຫ້ອງໃດ? ຫາກະ ມ.1. ຫາກະ ມ.1. ໂອ້ ສາວ ມ.1 ພີ່ນ້ອງ ເປັນສາວແລ້ວເດ້ ມ.1 ກະຊົນນະບົດເຮົານີ້ເນາະ. ນັ່ງລົງລົດ ຜູ້ສາວບໍ່ເປັນຫຍັງ ນັ່ງລົງລົດ. ຊື່ແນວເລີຍນະ? ຊື່ຖົມ. ຖົມ. ສາວຖົມ. ຄັນຜູ້ບ່າວມັກມາຖົມເອົາໂລດເນາະ. 13. 13. 13 ປີ. ໂອ້ຍ ສາວສ່ຳນ້ອຍເນາະ ສາວສ່ຳນ້ອຍ ໂດຍ ພີ່ນ້ອງ. ຂຶ້ນໃໝ່ໆ ໂລດໄດ໋ນີ້. ແມ່ນ. ມາເຫັນຜູ້ສາວງາມບາດປ້າຍເລີຍພີ່ນ້ອງມື້ນີ້. ກຳລັງເຮັດເລີຍຢູ່ນີ້. ກໍເຫັນຜູ້ສາວອາບນ້ຳແລ້ວ ຫາກອາບນ້ຳແລ້ວ ເນາະ. ແຕ່ງໜ້າແຕ່ງຕາ. ແຕ່ພໍ່ເນາະ ແຕ່ຂາວເວິນໆ ຢູ່. ມື້ນີ້ໄປນາບໍ່? ແມ່ນ ໄປສີດຢາມັນຕົ້ນ. ຖນາມັນຕົ້ນ. ແມ່ນ. ກວ້າງບໍ່ໄຮ່? ໂອ້ ບໍ່ໄດ້ຫຼາຍປີນີ້ເຊີ. ຢ່າວ່າອີກຫຼາຍ ບໍ່ໄດ້ເອົາຜູ້ບ່າວມາຊອຍບໍ່? ຮະ? ບໍ່ໄດ້ເອົາຜູ້ບ່າວມາຊອຍບໍ່? ໂອ້ ບໍ່ມີ. ຢ່າວ່າມີແລ້ວ. ໂອ້ ບໍ່ມີໄດ໋. ຢ່າວ່າມີແລ້ວຊັ້ນດອກ ຍັງໂສດຢູ່ເນາະ. ແມ່ນ. ຍັງໂສດຢູ່ນະທຸກຄົນ ສາມາດຈີບໄດ້. ຄ່ຳແລ້ວຈັ່ງເຫັນຜູ້ສາວງາມກັບພີ່ນ້ອງ. ຄືບໍ່ຫາຜູ້ບ່າວໄປເຮັດຊອຍໂສມມັນນະ? ບໍ່ມີ ບໍ່ມີຮອດຄົນລົມ. ເຮັດນາພ້ອມບໍ່? ແມ່ນ. ໄຮ່ນະ ມີແຕ່ເຮັດໄຮ່ໂສມມັນຕົ້ນເນາະ. ແມ່ນ. ເຂົາຮັບຊື້ໄດ້ເດ້ເນາະ. ຈັກຄົນໃນຄອບຄົວນີ້ ຫຼາຍຄົນເຕີບບໍ່? ເອື້ອຍເອົາຜົວສອງຄົນແລ້ວ. ເຈົ້າເປັນລູກສາວຫຼ້າບໍ່? ແມ່ນ. ໂອ້ ງາມໄດ້ແມ່ຂະໜາດເນາະ. ງາມຄືແມ່ເນາະ. ໂອ້ຍ ງາມໄດ້ແມ່. ໄກ່ງາມຍ້ອນຄົນງາມໄດ້ແມ່. ໂອ້ຍ ສຸດຍອດເລີຍ. ກຳລັງແຕ່ງໜ້າຢູ່ເນາະ ດຽວນີ້ເນາະ. ຕາມສະບາຍເດີໄດ໋ນ້ອງ ຕາມສະບາຍໂລດ ບໍ່ເປັນຫຍັງ. ສາວຖົມ ມາເຫັນຕອນຖືວ່າສຸດແລ້ວຄວາມງາມນະພີ່ນ້ອງເອີຍ ກຳລັງເສີມສວຍຕອນນີ້. ງາມບ້ານນັ້ນ ສົບເຊນະທຸກຄົນນະ ກຳລັງເສີມສວຍຢູ່ຍາມແລງໆ ເພິ່ນກໍມາແຕ່ໄຮ່ແຕ່ນາ ແລ້ວກໍອາບນ້ຳ ອາບນ້ຳແລ້ວກໍແຕ່ງໜ້າແຕ່ງຕາເນາະ. ມື້ແລງກໍອັນນ່າ ຜູ້ບ່າວມາລົມແລ້ວເນາະ. ໂອ້ຍ ບໍ່ມີລະໄດ໋. ຍັງບໍ່ມີເນາະ. ບໍ່ເຄີຍລົມຜູ້ບ່າວໄດ໋. ຍັງບໍ່ທັນລົມຢູ່. ແມ່ນ. ຍັງລົມບໍ່ເປັນຊ້ຳ. ມີເຊີເນາະ ມີເຊີນີ້ນະ. ງາມປານນີ້ເນາະ. ອັນນັ້ນເຮົານີ້ຍັງຕິດເຈີເລີຍນີ້. ໂອ້ ພີ່ນ້ອງເອີຍເນາະ. ຄ່ຳແລ້ວຈັ່ງເຫັນຜູ້ສາວງາມກໍໄດ້ ຈົນຊິມືດແລ້ວພີ່ນ້ອງເອີຍ. ນີ້ແຫຼະເອີ້ນວ່າ ຖ້າຜູ້ໃດຢາກມາທ່ຽວມາຊົມບ້ານສົບເຊ ຕ້ອງມາໃນລະດູແລ້ງເດີພີ່ນ້ອງ. ລະດູຝົນນີ້ກະຫົນທາງເດີ ມັນຈະຍາກແລ້ວພີ່ນ້ອງ. ຖືວ່າຕັດໂລດນະ ຕັດຂາດຈາກໂລກພາຍນອກໂລດ. ຄັນລະດູຝົນມາບໍ່ໄດ້ ຄັນລົດຈັກມໍເຕີໄຊກໍຕ້ອງມາພ້ອມທີມງານ ແລ້ວກໍຕ້ອງນັ້ນເດີ ຈະຊົມບັນຍາກາດເຂດນີ້ເນາະ. ຕ້ອງມາພ້ອມທີມງານ ຕ້ອງມີບ່ອນຫາມບ່ອນຫຍັງນະ. ຢາກມາເບິ່ງຂາວໆສາວງາມເຂດນີ້ພີ່ນ້ອງເອີຍ. ສາວງາມບ້ານປ່າເນາະ. ເຫັນຢູ່ເຊີ ເຫັນນະ. ຢູ່ໝໍຕໍ່ພຸ້ນບົກ. ໝໍຕົ້ນພຸ້ນບົກພຸ້ນ. ແມ່ນ. ປ່າ ໄກເຕີບເລີຍເນາະ. ໄກເຕີບແລ້ວຄັນວ່ານະ. ຄືມີໄປເຫັນຢູ່ຈຸດຊຸມ. ໂອ້ຍ ມັນຄົນລະເມືອງບໍ່? ແມ່ນ. ແຮ່ງໄກກວ່າແຫຼະ. ງົບບໍ່ຫຼາຍ. ບໍ່? ງົບບໍ່ຫຼາຍ. ແມ່ນ. ເຈົ້າ ມັນກໍຄືດຽວນັ້ນ ມີແມ່ນບໍ່? ໂອ້ ຢູ່ນີ້ມັນໄຄແດ່. ມັນຢູ່ອັນນັ້ນແດ່ເນາະ ມັນຢູ່ໄກຮ້ານແດ່. ຈຸດຊຸມເພິ່ນມັນຢູ່ເຄືອຮ້ານເນາະ. ແມ່ນ. ເຈົ້າຍ່າງໄປບໍ່? ຂີ່ລົດ. ຂີ່ລົດໄປໄຄແນ່ເນາະ. ແມ່ນ. ຫາກະຊ່ວງນີ້ກະລາວເສັງແລ້ວແຫຼະເນາະ ຊິຂຶ້ນຫ້ອງ ມ.2 ບາດນີ້. ເຮັດຢູ່ຫ້ອງເລີຍວ່າ? ມ.1. ມ.1. ແມ່ນ. ປາດ ຂ້ອຍຄິດວ່າເຈົ້າຮອດ ມ.2 ມ.3 ແລ້ວ. ໂອ້ຍ ຫາກະຮຽນ. ວ່າປີໜ້າມີແຕ່ຮຽນ ບໍ່ມີເງິນ. ປີໜ້າມີແຕ່ຮຽນ ເປັນໄປເລີຍ. ນິໄສຈະຄືຜູ້ໃຫຍ່ເດ້ພີ່ນ້ອງເອີຍ. ເປັນສາວເຕັມຕົວເລີຍເດ້. ສາວຖົມ ສາວຖົມນີ້ເນາະ. ປີໜ້າຈະມີຮຽນ ມີແຕ່ ປີໜ້າເພິ່ນມີຮຽນແຫຼະ. ໂອ້ຍ ໄປເລີຍ ຮຽນໂລດ. ໂອ້ຍ ເງິນບໍ່ຫຼາຍເອີຍ. ເຈົ້າ ແຕ່ວ່າຝົນຕົກກໍດຳນາແລ້ວເນາະ. ແມ່ນ. ນາກວ້າງບໍ່? ໂອ້ ບໍ່ໄດ້ຫຼາຍເດ້. ມີໄດ້ຫຼາຍ. ແມ່ນ. ໄດ້ປະມານຈັກເປົາເຮັດປີໜຶ່ງ? ຄິດຍາກ. ແລ້ວແຫຼະ ວ່າຊິມາດຳຊ່ອຍ ເພິ່ນວ່ານາບໍ່ຫຼາຍເນາະ. ພໍດີມາຮອດກັນແລ້ວກໍແລ້ວນີ້. ໂອ້ ພີ່ນ້ອງເນາະ ມາເຈີສາວງາມບ້ານປ່າກັບສາວຊົນນະບົດກໍຈົນຄ່ຳເລີຍນະທຸກຄົນນະ. ນີ້ແຫຼະຄືເວົ້າແຫຼະ ເດີນທາງໃກ້ຊິຮອດ ພັດມາພໍ້ຜ້າຫົ່ມໂນ້ມ ຈັ່ງກໍນອນໃກ້ຊິແຈ້ງ ພໍ້ຜ້າຫົ່ມໂນ້ມເລີຍພີ່ນ້ອງ. ໂອ້ຍ ຝົນກໍຊິຕົກແລ້ວບາດນີ້. ເອົາ ຂອບໃຈຫຼາຍໆ ເດີ ຂອບໃຈຫຼາຍເດີ. ຖານະຍັງໂສດພີ່ນ້ອງເອີຍ ຖ້າຜູ້ໃດສົນໃຈເນາະ ຄືເຫັນນີ້ແຫຼະ ສາວຊົນນະບົດນີ້ຂະຫຍັນໝັ່ນພຽນ ລາວກໍໄປເສຍາມັນຕົ້ນຊ່ອຍອີ່ແມ່ອີ່ພໍ່. ອີ່ພໍ່ກໍໄປບໍ່? ໄປ ພໍ່ນອນນາ. ຈົນນອນພຸ້ນເລີຍ. ແມ່ນ ລາວຂີ້ຄ້ານເມືອນາໄກ. ມັນໄກ ນາໄປທາງເລີນາ ທາງດົງເຂດພຸ້ນ. ໂອ້ ຄັນຊຸມອ້າຍມາຢາກຕາມຕິດວິຖີຊີວິດ ເຈົ້ານີ້ຕ້ອງໄດ້ຍ່າງໄປບໍ່? ແມ່ນ ຂີ່ລົດ. ຂີ່ລົດ ລົດໄຖ. ບາງທີກໍຍ່າງເອົາ ຄັນຝົນຕົກລະຍ່າງເອົາ. ແຕ່ວ່າໄປຮອດເນາະ. ແມ່ນ. ລົດຈັກມໍເຕີໄຊ ໄປຮອດ ໄກເຕີບເນາະ ນາກັນເນາະ. ແມ່ນ ໄກເຕີບ. ເວລາໄປໄດ້ຂີ່ລົດໄຖບໍ່? ຂີ່ລົດໄຖແລ້ວກໍຂີ່ລົດໄຟຫັ້ນ. ເອີ ຂີ່ລົດໄຟຟ້າເນາະ. ເປັນການປະຢັດອີກຕົ້ນທຶນອີກແນວໜຶ່ງເນາະ. ຢູ່ບ້ານໃດຊະ? ບ້ານແກ້ວວິໄລນີ້. ຈຸດສຸມນີ້ ຈຸດສຸມ ຈຸດສຸມນີ້ ຈຸດສຸມ. ມື້ໜ້າຊິມາຢ້ຽມມາຢາມເມີເດີ. ຂອບໃຈຫຼາຍຜູ້ສາວຄົນງາມ. ມັນຄ່ຳແລ້ວເນາະ ຢ້ານ ຄ່ຳແລ້ວ ລົບກວນເວລາເພິ່ນ ຄືຊິໜຶ້ງເຂົ້າເປົ່າໄຟແລ້ວຊັ້ນນີ້ເນາະ. ແລ້ວ ຢາກກິນເຂົ້າແລ້ວເນາະ ຈັກໜ້ອຍກະ ຍັງມີເຍອະ ຍັງມີເຍອະ. ເຮັດກິນຫຍັງມື້ແລງນະ? ຢາກແມ່ກິນຕຳ ຈະຕຳ ຕຳໝາກແຕງ. ຕຳໝາກແຕງ. ແມ່ນ. ພີ່ນ້ອງເອົາມາເຮີບໍ່? ບໍ່ ປູກເອົາເອງ. ປູກເອົາເອງ. ແມ່ນ. ໂອ້ ມາດີແທ້ ມື້ໜ້າໄປຊິມໝາກແຕງລາວພີ່ນ້ອງ. ນີ້ເລີກກະພົ້ນມາແລ້ວ ຊິໄດ້ກັບກ່ອນເດີ ນ້ອງສາວຖົມຄົນງາມເດີ. ຂໍຂອບອົກຂອບໃຈທີ່ໃຫ້ການສຳພາດໂອ້ລົມ. ບ່າວວົງຄົນແຕ່ບ້ານຊິໄດ້ກັບກ່ອນເນາະ. ເດີ ຂອບໃຈຫຼາຍຜູ້ສາວຄົນງາມ. ບາຍບາຍ. ບາຍບາຍ.